ສະບາຍດີທຸກຄົນ, ມື້ນີ້ໄພລິນກໍຊິພາທຸກຄົນໄປເລາະຊື້ເຄື່ອງຢູ່ຕະຫຼາດນ້ອຍຂອງເຮົານັ້ນເອງເນາະທຸກຄົນ. ໄປເບິ່ງນຳດຽວວ່າຊິມີຜະເລີຂາຍແດ່ນະມື້ນີ້. ມື້ນັ້ນໄພລິນພາໄປເບິ່ງຫັ້ນກໍຄື ເຮົາໄປຢາກຊິຄ່ຳໆແລງໆແດ່ຈັກໜ້ອຍໜຶ່ງແລ້ວ ກໍບໍ່ເຫັນຮຸ່ງເຫັນເສີຜະເລີ. ແຕ່ມື້ນີ້ເຮົາຊິມາຖ່າຍພາບບັນຍາກາດໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນ. ໄປທຸກຄົນ ຍ່າງໄປນຳດຽວເລີຍ. ກ່ອນອື່ນໝົດ ໄພລິນກໍຊິຂໍຍ່າງຈາກເຮືອນຈາກຊານເພື່ອໄປຫາຕະຫຼາດ ເພາະມັນມີໄດ້ໄກຫັ້ນນະທຸກຄົນ, ຄືມັນຢູ່ເກີໆເຮືອນເກີໆຊານນີ້ແຫຼະ. ຄັນຊິເອົາລົດຈັກໄປ ມັນກໍຊິເປິງນ້ຳມັນຫັ້ນນະ, ເຮົາອອກກຳລັງກາຍໃນໂຕ ເຮົາກໍເລີຍຍ່າງໄປທຸກຄົນ. ເບິ່ງວິວບັນຍາກາດ ພາບບັນຍາກາດ ກະບັນຍາກາດແລງໆຈັ່ງຊີ້ ກໍມີຄົນລົງຕະຫຼາດເອຢູ່ເນາະທຸກຄົນເອີຍ. ແຕ່ມື້ນັ້ນເຮົາໄປຄືຄ່ຳແລ້ວ ກໍເລີຍມີເພີຫັ້ນນະທຸກຄົນເອີຍ, ກໍມີແຕ່ສອງສາມຮ້ານ. ໄປທຸກຄົນ ເປັນແນວເລີ ໄພລິນຊິພາໄປເບິ່ງນຳດຽວ. ເຊິ່ງວ່າຕະຫຼາດບ້ານຂອງໄພລິນເອງນີ້ ຄືຍ້າຍມາສາມສີ່ບ່ອນແລ້ວ, ທຸກຄົນກໍຄືໜ້າຈະເຄີຍເຫັນວ່າບ້ານຂອງໄພລິນນັ້ນມີຕະຫຼາດນ້ອຍ ຕະຫຼາດແລງເນາະທຸກຄົນ. ໃນຄລິບທີ່ຜ່ານມາ ໄພລິນກໍເຄີຍຖ່າຍລົງຢູ່ເນາະທຸກຄົນເອີຍ. ຕະຫຼາດນີ້ເກີດຂຶ້ນກໍຍ້ອນວ່າຊ່ວງໂຄວິດຫັ້ນແຫຼະເນາະທຸກຄົນ, ເພາະວ່າມັນບໍ່ມີທາງອອກໄປຫາຕະຫຼາດໃຫຍ່ ກໍເລີຍວ່າເຮັດເປັນຕະຫຼາດຂອງໝູ່ບ້ານຂຶ້ນມາ, ກໍມີໄດ້ເສຍເລີດອກ ມີໄດ້ເສຍເງິນເສຍຄຳຄ່າຕະຫຼົງຕະຫຼາດຕະຫຼີເລີດອກເນາະທຸກຄົນເອີຍ. ກ່ອນຊິໄປຮອດຕະຫຼາດນິໄສຄົນລາວ ກໍຕ້ອງໄດ້ແວ່ຫັ້ນແວ່ນີ້ສາກ່ອນ, ເປັນຕົ້ນແມ່ນໄພລິນໄດ້ແວ່ຫາເອື້ອຍສາກ່ອນເນາະ. ເອື້ອຍເພິ່ນກໍຢູ່ເຮືອນຂ້າງໆນີ້ ກໍຖາມວ່າຊິໄປຕະຫຼາດນຳບໍ່, ເອື້ອຍເພິ່ນກໍຄາເຮັດວຽກຢູ່ ກໍຄືມີໄດ້ໄປ. ເຊິ່ງກໍມີແຕ່ໄພລິນນີ້ແຫຼະຊິຍ່າງໄປຕະຫຼາດຜູ້ດຽວເນາະ. ເຮົາຍ່າງມາຜູ້ດຽວໜຶ່ງເນາະ ກໍຮອດຕະຫຼາດເປັນທີ່ຮຽບຮ້ອຍ. ຕະຫຼາດກໍແມ່ນຢູ່ທາງໜ້າຂອງເຮົາຫັ້ນແຫຼະທຸກຄົນ. ກໍຄືບັນຍາກາດຄ່ອຍຄ່ຳຍາມແລງ ຕອນນີ້ກໍແມ່ນປະມານຈັກ 5-6 ໂມງນີ້ແຫຼະທຸກຄົນເອີຍ, ມັນມີຄ່ຳປານເລີ ເພາະວ່າຊ່ວງນີ້ຫັ້ນນະ ຕາເວັນນານຕົກນານຄ່ຳທຸກຄົນເອີຍ, 7 ໂມງແລງ ຫຼືວ່າ 1 ທຸ່ມ 2 ທຸ່ມ ກໍຍັງມີທັນຄ່ຳປານເລີນະທຸກຄົນ. ແຕ່ເພື່ອເຊື້ອຍາມໜາວນີ້ ບອກໄດ້ເລີຍວ່າຕາເວັນລົງໄວໆ ພີ່ນ້ອງເອີຍ. ຕະຫຼາດຂອງໝູ່ບ້ານຂອງໄພລິນນີ້ກໍຄືເພິ່ນເອົາຂອງຢູ່ຂອງກິນຕາມທີ່ຫາໄດ້ຈາກທຳມະຊາດຫັ້ນແຫຼະມາຂາຍເນາະທຸກຄົນ. ອັນນີ້ກໍເປັນແມ່ຂອງໄພລິນເອງ ເພິ່ນກໍມາຂາຍເນາະທຸກຄົນ, ກໍເອົາໝາກຫຸ່ງມາຈາກສວນເນາະ ແລ້ວກໍໝາກເຕົ້າໝາກແຕງເລີ. ອັນນີ້ກໍເປັນຮ້ານຂ້າງໆ ຄືໝາກລິ້ນໄມ້ ຫຼືວ່າໝາກພີກາບໍທຸກຄົນ, ຢູ່ຮ້ານຂ້າງໆ ເພິ່ນກໍຫາໄດ້ອັນເລີ ເພິ່ນກໍເອົາມາຂາຍເນາະທຸກຄົນເອີຍ. ນີ້ທຸກຄົນ ຮ້ານຂ້າງໆ ເພິ່ນກໍຂາຍຜັກຂາຍໝີ່ໄປຊີ້ແຫຼະເນາະທຸກຄົນ. ອາຫານບ້ານໆເຮົາໄດ້ກໍຖືວ່າເອົາມາແລກແຕ່ຢູ່ອູ່ດຽວກິນແຫຼະທຸກຄົນເອີຍ, ເພື່ອເປັນການແລກປ່ຽນສິນຄ້າພາຍໃນບ້ານຕົວເອງຫັ້ນແຫຼະທຸກຄົນເອີຍ. ອັນນີ້ກໍຊິແມ່ນຮ້ານຂອງແມ່ຂອງໄພລິນເອງ, ຜັກບົ້ງຜັກອະເລີກໍຄືແມ່ນປູກເອງ, ໄສ້ກອກນີ້ກໍຄືແມ່ນເຮັດເອງເນາະທຸກຄົນເອີຍ. ຢູ່ຮ້ານແມ່ໄພລິນກໍຊິມີສົ້ມຜັກ ແລ້ວກໍຜັກທີ່ປູກເອງເອົາມາຈາກສວນຫັ້ນແຫຼະທຸກຄົນເອີຍ. ໝາກເຕົ້າໝາກແຕງ ຫຼືວ່າໝາກອຶນີ້ກໍຄືໝາກຫຸ່ງ, ໝາກຫຸ່ງນີ້ຄືເປັນຂອງແມ່ໄພລິນປູກເອງຢູ່ສວນເນາະທຸກຄົນເນາະ. ດຽວມື້ໜ້າໄພລິນມີໂອກາດ ດຽວຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງວ່າ ຢູ່ສວນຂອງແມ່ໄພລິນຫັ້ນປູກອະເລີແດ່ເນາະທຸກຄົນ. ຮ້ານຂ້າງໆກໍຊິມີໜໍ່ຂ່າ ແລ້ວກະມີເປັນໝາກນົງໝາກນາວອະເດີທີ່ຢູ່ສວນຫັ້ນແຫຼະ ເພິ່ນກໍເອົາມາຂາຍເນາະທຸກຄົນເອີຍ. ຕາມນີ້ຕາມທີ່ເຫັນເລີຍທຸກເຈົ້າ. ແລ້ວກະຜູ້ຄົນຫຼາກຫຼາຍ ບໍ່ວ່າຊິເປັນນອກບ້ານ ບາງເທື່ອເພິ່ນກໍຊິເຂົ້າມາຊື້ເຄື່ອງຢູ່ໃນບ້ານຂອງໄພລິນກໍມີໄດ໋ເນາະທຸກຄົນ. ອັນນີ້ກໍຊິເປັນກະຮອກກະແຕຢູ່ປ່າຢູ່ພູ ເພິ່ນກໍເອົາມາຂາຍເນາະທຸກຄົນ. ຫາໄດ້ກະເພິ່ນບໍ່ຢາກກິນ ເພິ່ນກິນເບື່ອແລ້ວ ເພິ່ນກໍເອົາມາຂາຍເພື່ອເປັນແລກປ່ຽນສິນຄ້າເນາະທຸກຄົນ. ບາງຄົນກໍມີໝາກກ້ວຍ ມີໝາກຖົ່ວດິນ ມີອະເລີຫຼາຍແນວເນາະທຸກຄົນເອີຍ. ມີຫຼາກຫຼາຍແຮງ ບໍ່ວ່າຊິເປັນຜັກໝີ່ ສີຊອມ ໂຕນົກ ໂຕນອກ ໂຕຫູເນາະ. ແລ້ວແຕ່ມື້ແລ້ວແຕ່ວັນທີ່ຫາໄດ້ໃນຊີວິດປະຈຳວັນເນາະຊຸເຈົ້າ. ເຮົາຫາໄດ້ອະເລີ ເຮົາກໍເອົາອາຫານມາແລກປ່ຽນ ດຽວເອົາມາຂາຍເພື່ອປ່ຽນເປັນສິນຄ້າອື່ນ. ອັນນີ້ໄພລິນກໍນັ່ງເຝົ້າຮ້ານໃຫ້ແມ່ ກໍຄືນັ່ງເບິ່ງໄປນີ້ແຫຼະເນາະທຸກຄົນ ເພາະວ່າແມ່ເພິ່ນກໍຍ່າງໄປລົມກັບໝູ່ກັບຄູ່ເພິ່ນຫັ້ນແຫຼະທຸກຄົນເອີຍ. ເຮົາມາເຮົາກໍມານັ່ງເຝົ້າຢູ່ນີ້ແຫຼະທຸກຄົນ, ນັ່ງເຮັດໜ້າສະລໍສະແລໄປທຸກຄົນ. ເຮົາເມື່ອຍນັ່ງລະ ດຽວໄພລິນຊິພາທຸກຄົນໄປຍ່າງເລາະເບິ່ງໂຊນແຈດ້ານນັ້ນເນາະ ວ່າເປັນແນວເລີ. ຮ້ານນີ້ບາງຮ້ານເພິ່ນກໍຊິມີໝາເນາະ, ບາງຮ້ານເພິ່ນກໍຊິມາ ແລ້ວກໍມີຫຼາກຫຼາຍ ເປັນຕະປູຕະປານີ້ກໍມີເນາະທຸກຄົນເອີຍ. ເພາະວ່າຫາໄດ້ມາຈາກແມ່ນ້ຳເງບເນາະຊຸເຈົ້າ, ຫາໄດ້ຈາກນ້ຳເງບ ເພິ່ນກໍເອົາມາຂາຍເນາະພີ່ນ້ອງເອີຍ. ແລກປ່ຽນສິນຄ້າດຽວໄປຕາມຈັ່ງຊີ້ແຫຼະ ວິຖີຊີວິດຂອງຊາວບ້ານນີ້ແຫຼະ. ບາງຄົນເພິ່ນກໍມາຊື້ ບາງຄົນເພິ່ນກໍມາຂາຍ ມາແລກມາປ່ຽນດຽວຊຸເຈົ້າ. ອັນນີ້ກໍເປັນຮ້ານທີ່ຄົບ ຫຼືວ່າແບບຄົບຄັນຫັ້ນແຫຼະ, ແຕ່ບາງອັນກໍມີຄົບປານເລີເນາະທຸກຄົນເອີຍ. ກໍເບິ່ງເອົາຕາມນີ້ແຫຼະຊຸເຈົ້າ, ມີຕີນກົງຕີນໄກ່ ແລ້ວກໍມີໝຶກກົງໝຶກກອບ ອະເລີຫຼາຍອັນຫຼາຍແນວເນາະ, ແລ້ວກໍມີໝາກພຸກໝາກເກ້ງ ອະເລີກໍມີເນາະທຸກຄົນ. ດຽວອີກຈັກໜ້ອຍນີ້ກະເລີ່ມ ເປັນຍາມກ່ຽວຄົງກ່ຽວເຂົ້າແຮງບໍ່ວ່າເນາະທຸກຄົນເອີຍ ກະມີໝາກມົງໝາກໄມ້ ມີພະເລີມີຄົບເນາະຊຸເຈົ້າ. ບອກໄດ້ຄຳດຽວວ່າ ອັນນີ້ຍັງມີຄົບຄັນ ພໍປານເລີກະພະຍາຍາມ ໄພລິນກະມາລົມເພິ່ນຢູ່ນີ້ເນາະ ກະຄືເຕັມໄປສົ່ງເຮີເດ້ທຸກຄົນ. ເຂົ້າພັນສາແລ້ວກະແມ່ນເລີ່ມສົ່ງເຮີສົ່ງແພລະເດ້ທຸກຄົນເອີຍ. ຄືໄພລິນນີ້ເປັນຄົນໜຶ່ງທີ່ມັກໃນທາງກິລາປະເພດນີ້ເນາະຊຸເຈົ້າ ກະຄືເອີຍເພິ່ນໄດ້ຍິນກະເລີຍວ່າ ເອີ ຊວນດຽວໄປເນາະ ເພື່ອໄປອິນໄປມ່ວນ ເພື່ອໄປສ້າງສັນບັນຍາກາດ ດຽວເພື່ອຕາມຮີດຄອງປະເພນີເຮົາແຫຼະ. ແຕ່ອັນນີ້ຫັ້ນນະທຸກຄົນ ຄືໄພລິນກະມີຮູ້ຄືດຽວເນາະຊຸເຈົ້າ ດຽວໄພລິນຊິພາທຸກຄົນມາເບິ່ງເນາະ. ອັນນີ້ກະເປັນປາກະຊັງທີ່ເຮົານອກເລື່ອງໄປຫຼາຍ ໄພລິນຕ້ອງກາບຂໍໂທດຫຼາຍໆເດີ ຖ້າໄພລິນເວົ້າຜິດພາດປະການເລີເນາະ. ອັນນີ້ກະແມ່ນປາກະຊັງທີ່ເພິ່ນລ້ຽງ ແລ້ວເພິ່ນກະເອົາມາຂາຍຢູ່ຕະຫຼາດ ມີຊີ້ນໝູ ຊີ້ນໝູ ມີຄົບເນາະທຸກຄົນເອີຍ. ຄືແບບປານິນ ປາດຸກ ປາຄໍ່ເນາະ ບຸ້ນເນາະ ຫວາຍ ຄືມີຄົບ ມີເທົາ ມີອັນເດີ ມີຄົບເນາະ. ໄພລິນກະມາຊື້ປານີ້ກະຄືກິໂລໜຶ່ງເນາະທຸກຄົນ ຄືປະມານ 40,000 ກີບ ຫຼືປະມານ 40 ບາດມັ້ງ ໄພລິນກະບໍ່ຮູ້ຄືດຽວ ຫຼືວ່າໜ້າຈະກາຍ ຫຼື 60 ບາດ ໄພລິນກະບໍ່ຈັກຄືດຽວ. ຜູ້ເລີຮູ້ເລດເງິນກະສາມາດບອກໄພລິນໄດ້ເດີ ຫຼືວ່າຄອມເມັນບອກໄພລິນໄດ້ເດີ. ໄພລິນກະເລືອກໂຕປາໃຫ້ແມ່ຄ້າເພິ່ນຊັ່ງໃຫ້ເນາະ ກິໂລໜຶ່ງຄື 40,000 ກີບ. ປານີ້ຄືເປັນປານັອກເດີທຸກຄົນ ປາສົດ ຖາມວ່າມີບໍ່ຢູ່ໃນຕະຫຼາດແຫ່ງນີ້ ກະຄືມີຄືດຽວເນາະ. ເພິ່ນກະມີຂາຍຫຼາຍຢ່າງຫຼາຍແນວຫັ້ນແຫຼະຊຸເຈົ້າເອີຍ. ໄພລິນກະໄດ້ຈ່າຍເງິນເພິ່ນໄປເປັນຈຳນວນ 40,000 ກີບເນາະທຸກຄົນເອີຍ. 20,000 ຊິຖືກຢູ່ປະມານ 40 ບາດບໍ່ ຫຼືເທົ່າໃດ ໄພລິນກະບໍ່ຈັກເນາະ. ຜູ້ເລີຮູ້ກະມາໄລ່ມາທີໃຫ້ແດ່. ໄພລິນເອົາໃຫ້ເພິ່ນໄປ 50,000 ເພິ່ນກະທອນກັບມາຄືນນີ້ທຸກຄົນ 10,000 ກີບເນາະ. ອັນນີ້ກະຝັ່ງນັ້ນກະຊິເປັນໂຊນຂາຍຊີ້ນໝູເດີທຸກຄົນເດີ. ແຕ່ໄປຝັ່ງນີ້ກະຄື ອັນເນາະທຸກຄົນ ຍ່າງກັບເມືອເຮືອນນີ້ ຍ່າງມານີ້ ເພິ່ນກະຊິມາລົມອີກຄືເກົ່າຫັ້ນລະ ລົມເລື່ອງອັນຊິໄປພາຍເຮືອພາຍແພ. ສ່ວນໄພລິນກະບໍ່ຈັກຊິເອົາອັນເລີຊ່ອຍເພິ່ນຄືດຽວ ເພາະເຮົາກະມາຢືນລົມດຽວວ່າເຮົາຊິໄປອັນງານບຸນກິລາສົ່ງເຮືອ ຄືມັນມີຫົກສີພາຍ ຄືໄພລິນລົງໄປກ່ອນຄລິບໜ້ານີ້ຫັ້ນແຫຼະຊຸເຈົ້າເອີຍ. ຄືເປັນຄົນໜຶ່ງທີ່ມັກມ່ວນມັກຊື່ນ ໄພລິນກະບໍ່ຈັກຊິຊື້ອັນເລີຊ່ອຍເອີຍ ເພິ່ນກະເລີຍວ່າເອົາໝາກເກ້ງ ຫຼືວ່າສົ້ມນັ້ນເອງເນາະຊຸເຈົ້າ ເອົາໄປໂລໜຶ່ງ ແຕ່ບໍ່ຮູ້ວ່າຊິເປັນແນວເລີ ຊິສົ້ມຊິຫວານແນວເລີ ໄພລິນກະມີຮູ້ເນາະ. ແຕ່ທີ່ຮູ້ໆກະຄື ຖ້າຕິດຕາມເບິ່ງນຳດຽວ ຖ້າມີໂອກາດ ຫຼືວ່າໄພລິນມີໂອກາດ ກະຊິໄດ້ພາພີ່ນ້ອງໄປເບິ່ງງານບຸນຕ່າງໆ ຢູ່ໃນບ້ານຂອງໄພລິນເອງນີ້ແຫຼະເນາະ. ໄປທຸກຄົນເອີຍ ຕິດຕາມຮັບຊົມເບິ່ງນຳດຽວວ່າຊິມີອັນເດີເມີໆ ໃຫ້ພີ່ນ້ອງທາງບ້ານເຮົາໄດ້ເບິ່ງແດ່ເນາະ. ແຕ່ກະຝາກເປັນກຳລັງໃຈໃຫ້ໄພລິນແດ່ເດີ. ຫຼັງຈາກທີ່ໄພລິນເອົາເຄື່ອງຢູ່ຮ້ານເອີຍເພິ່ນແລ້ວ ໄພລິນກະຊິມາຊື້ຕີນໄກ່ນຳນີ້ແຫຼະທຸກຄົນ. ຜູ້ທີ່ອັນໄພລິນຮູ້ຈັກ ເພາະໄພລິນຍ່າງໄປແວ່ເອີຍ ເມື່ອກີ້ເອີຍບອກວ່າ ແມ່ປຸກເພິ່ນບອກວ່າເພິ່ນຢາກກິນປີກໄກ່ທອດ ກະເລີຍມາແວ່ຊື້ເພິ່ນເປັນຈຳນວນເງິນ 10,000 ກີບເນາະທຸກຄົນ ຫຼືວ່າ 20 ບາດແຫຼະ. ແຕ່ກະຖາມວ່າໄດ້ຫຼາຍບໍ່ ຄືໄດ້ຫຼາຍແຮງເນາະພີ່ນ້ອງເອີຍ. ຄືແບບໜ້າຊື້ແບບນີ້ນະ ຄືເຮົາຊື້ເປັນອັນກັບແກ້ມ ຫຼືວ່າເປັນເຂົ້າເປັນນ້ຳເລີຍກະໄດ້ເນາະທຸກຄົນເນາະ. ມີຂອງກິນສຸກ ຂອງກິນສຸກ ອັນເລີຫຼາຍອັນຫຼາຍແນວເນາະ. ອັນນີ້ເຮົາກະຊິໄດ້ປະມານນີ້ ໄດ້ປານິນມື້ນີ້ເນາະ. ຄາບເຂົ້າເຮົາມື້ນີ້ກະຊິມີປານິນ ຫຼືປາເຜົາຫັ້ນແຫຼະທຸກຄົນເອີຍ. ແລ້ວກະມີຕີນໄກ່ ແລ້ວກະໄດ້ໝາກເກ້ງ ໝາກສົ້ມ ໝາກຫວານ ເພື່ອໄປມີນຕູ້ເຢັນເນາະທຸກຄົນເອີຍ. ດຽວເຮົາຍ່າງໄປນີ້ກະຊິໄປແວ່ນັ່ງຢູ່ຮ້ານອີ່ແມ່ເນາະທຸກຄົນ. ອັນນີ້ກະແມ່ນຮ້ານແມ່ຂອງໄພລິນເອງ. ໄສ້ອົ່ວນີ້ກະຄືເຮັດເອງ. ດຽວມື້ໜ້າໄພລິນຊິມາຖ່າຍໃຫ້ເບິ່ງເນາະ. ຖ້າວ່າມີໂອກາດ ດຽວໄພລິນຊິຖ່າຍໃຫ້ເບິ່ງວ່າ ອັນນີ້ຄືເຮົາເຮັດເອງແທ້ ເຮົາບໍ່ໄດ້ໄປຊື້ຢູ່ທາງນອກມາຂາຍ. ເຮົາມີແຕ່ພຽງຊື້ຊີ້ນໝູ ກັບໝູກະຄືໝູຢູ່ໃນບ້ານເຮົາເອງນີ້ແຫຼະ. ເພາະວ່າບໍ່ແມ່ນເດີເດ້ ເຮົາກະອັນຊື້ອາໄສຢູ່ນີ້ແຫຼະເນາະ. ເຮົາຍ່າງເຂົ້າມາໃນນີ້ກະເພິ່ນຊິຂາຍເປັນໝາກປ້ອງໝາກປີ ແຕ່ບາງຮ້ານເພິ່ນກະຊິບໍ່ມາ ຄືໄພລິນວ່າຫັ້ນແຫຼະເນາະ. ກະມີຂະໜົມຂະຕົ້ມ ມີໂຕຕໍ່ໂຕແຕນເນາະພີ່ນ້ອງເນາະ. ກະກະຮອກກະແຕເນາະ ໝາກຖົ່ງໝາກຖົ່ວ ເລີທຳໄມ ອະໄລທຳໄມເຍອະແຍະຫຼາຍເຕີບຢູ່ພີ່ນ້ອງເອີຍ. ຜູ້ເລີໄດ້ຜ່ານໄປຜ່ານມາກະມາແວ່ອິນນຳເດີທຸກຄົນ. ອັນນີ້ກະແມ່ນຮ້ານແມ່ອີ່ຫັ້ນແຫຼະທຸກຄົນເອີຍ. ເປັນມື້ຕໍ່ມາເດີທຸກຄົນ ໄພລິນຊິເອົາຄລິບມາຕໍ່ດຽວ ເພາະວ່າຄລິບມື້ກ່ອນຫັ້ນມັນມີຍາວ. ອັນນີ້ກະຊິ ອີ່ແມ່ເພິ່ນກະຊິເອົາຫຸມຫວດຫຸມໄຫທີ່ແມ່ເຖົ້າຍ່າເພິ່ນເຮັດຫັ້ນມາເພື່ອຂາຍເນາະທຸກຄົນເອີຍ. ແລ້ວກະມີຂຽບໂພງທີ່ເຮັດເອງຫັ້ນລະ ຕາກແດດມີນ ແລ້ວກະມີໝາກຫຸ່ງ ມີຫຼາກຫຼາຍຜັກຫຼາກຫຼາຍແນວຢູ່ທຸກຄົນເອີຍ. ມີໝົງມີໝ່ຳ ມີຊີ້ນໂຮງຊີ້ນແຫ້ງ ອະເລີຫຼາຍເຕີບຢູ່ເນາະ. ອັນນີ້ກະເປັນມື້ຕໍ່ມາທຸກຄົນເອີຍ ເພິ່ນກະຊິເອົາຕາມເຄື່ອງຕາມທີ່ມີ ໂຕຫົງໂຕຫອຍອັນເດີມາຂາຍລະທຸກຄົນເອີຍ. ມັນເປັນຕາມມື້ ຄືໄພລິນວ່າແຫຼະ ເລີ່ມມາຖືກມື້ ມື້ກໍຄືໄດ້ກິນຂອງດີ ບາງເທື່ອກໍໄດ້ມີສັດປົງສັດປ່າເນາະ ເຮົາຫາກິນຕາມທຳມະຊາດນີ້ແຫຼະທຸກຄົນເອີຍ ກໍຢ່າວ່າເດີ ເພາະວ່າເຮົາກິນເພື່ອຢູ່ ບໍ່ແມ່ນຢູ່ເພື່ອກິນຫັ້ນນະທຸກຄົນເອີຍ ເປັນທຳມະຊົງມະຊາດຂອງເຮົາເນາະ. ໄປທຸກຄົນ ຫຼັງຈາກທີ່ໄພລິນຊື້ເຄື່ອງຢູ່ຕະຫຼາດແລ້ວ ໄພລິນກໍຊິຍ່າງກັບເມືອເຮືອນ ກ່ອນຊິກັບ ໄພລິນກໍຕ້ອງໄດ້ແວ່ເອົາປີກໄກ່ທີ່ໄພລິນຊື້ມາແວ່ໃຫ້ແມ່ປຸ້ງສາກ່ອນເນາະ ແວ່ແບ່ງໃຫ້ແມ່ປຸ້ງກິນສາກ່ອນເນາະ ເພາະວ່າແມ່ປຸ້ງເພິ່ນຢາກ. ຫຼັງຈາກແບ່ງອັນເລີແລ້ວ ໄພລິນກໍຊິຍ່າງກັບເມືອເຮືອນເນາະທຸກຄົນເອີຍ. ເຮົາຍ່າງມາຕະຫຼາດກໍຖາມວ່າໄກບໍ່ ກໍມີໄກເນາະ ກໍຄືເກີໆເຮືອນນີ້ແຫຼະ ແຕ່ເຮົາກະຍ່າງມາ ເຮົາບໍ່ໃຊ້ລົດເນາະ ເພາະວ່າເຮົາກະຢາກອອກກຳລັງກາຍແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ ຄືຍ່າງເມືອເຮືອນເມືອຊານ ເຮົາຖາມມັນມີໄກມີເຄີດອກພີ່ນ້ອງເອີຍເນາະ ກະຜ່ານໂຮງຮຽນເລີໄປທຳໄມ ໂອ້ ຫຼາຍຢ່າງຫຼາຍແນວເນາະທຸກຄົນເອີຍ. ຖືວ່າມັນເປັນການດີໄດ້ມີຕະຫຼາດແລງແບບນີ້ ຄືໂຊກດີສຸດໆເລີຍແຫຼະພີ່ນ້ອງເອີຍ ເຮົາຄ່ອຍບໍ່ໄດ້ໄປເລາະຫາຊື້ກະເລີໄກຫັ້ນນະ ຄືເຮັດມາກະຖາມວ່າໂຕນີ້ໜ້າຈະເປັນມາດຕະຖານສຸດແລ້ວ ເພາະແຕ່ກ່ອນຫັ້ນກະຄືເຮັດຢູ່ຫ້ອງການບ້ານ ກະໄດ້ຍ້າຍມານະຊ່ວງໂຄວິດ ແລ້ວກະມາເຮັດຢູ່ທາງເຂົ້າວັດ ກະໄດ້ຍ້າຍມານີ້ ເພາະວ່າມັນເປິ້ນ ມັນບໍ່ສະອາດສະອ້າງ ແຕ່ອັນນີ້ຄືມັນເປັນໂຮງໝໍເກົ່າ ໂຮງໝໍໃນໝູ່ບ້ານນີ້ແຫຼະ ເພິ່ນກະເລີຍເອົາມາດັດແປງດັດສ້າງເປັນຕະຫຼາດຕະຫຼີ ເພື່ອຂາຍສິນຄ້າພາຍໃນບ້ານຂອງຕົວເອງຫັ້ນແຫຼະທຸກຄົນເອີຍ. ຄືມີຮູ້ວ່າບ້ານອື່ນເມືອງອື່ນເປັນແນວເລີ ແຕ່ບ້ານຂອງໄພລິນຫັ້ນເປັນແນວນີ້ ເພື່ອວ່າພໍ່ບ້ານເພິ່ນໃຈດີຫັ້ນນະ ທາງເຂົ້າຊອກເຂົ້າຮອຍກະຖືວ່າຍັງມີເປັນການດີຢູ່ທຸກຄົນເອີຍ. ໄປທຸກຄົນ ຕອນນີ້ໄພລິນກະຮອດເຮືອນເປັນທີ່ຮຽບຮ້ອຍ ເຮົາໄດ້ມາກະຊິມີປານິນໂຕໜຶ່ງ ແລ້ວກະໝາກເກ້ງ ຫຼືວ່າສົ້ມໂລໜຶ່ງ ແລ້ວກະປີກໄກ່ທີ່ເຮົາຊື້ຫັ້ນລະທຸກຄົນເອີຍ. ສຳລັບມື້ນີ້ໄພລິນກະຊິໄດ້ລາພີ່ລານ້ອງໄປກ່ອນ ຂໍເອີ່ຍຄຳວ່າສະບາຍດີ ບາຍບາຍທຸກຄົນ.